ເປັນ ບອກຫຍັງມື້ນີ້? ອຸ້ຍ ມື້ນີ້ນັດຕີມາບອກ. ແມ່ນແລ້ວ ມີຂ່າວດີມາບອກເລີຍເນາະ ສຳລັບຜູ້ໃດທີ່ວ່າເບິ່ງລາຍການຂອງພວກເຮົາຢູ່ໃນຕອນນີ້. ເຮົາຈະມາອັບເດດຂ່າວບັນເທີງກັນ ກໍຄືສິລະປິນລາວຂອງພວກເຮົາແຫຼະ ທີ່ເອີ້ນວ່າໄດ້ໄປຮັບລາງວັນຢູ່ທີ່ປະເທດເພື່ອນບ້ານ ເຊິ່ງວ່າເປັນລາງວັນກິນນາລີທອງໃນສາຂາສິລະປິນດີເດັ່ນປະຈຳປີ 2019. ຈ້າ ເວົ້າມາແບບນີ້ ຫຼາຍໆຄົນກໍຄົງຈະຮູ້ ຖ້າໄດ້ຕິດຕາມເຟສບຸກ ຕິດຕາມການເຄື່ອນໄຫວຂອງ ເຈົ້າ ນັກຮ້ອງສາວງາມຄົນນີ້ເລີຍ ກັບສາວຊະລູນາ ທີ່ລ່າສຸດນີ້ ກ່ອນທີ່ຈະໄປຮັບລາງວັນນີ້ ເພິ່ນກໍໄດ້ມີການໄປໂອ້ລົມກັບໂປຣດິວເຊີຢູ່ທາງປະເທດເກົາຫຼີ ລວມໄປເຖິງໄດ້ໄປຮຽນຝຶກຊ້ອມ ຮຽນເຕັ້ນ ຮຽນຮ້ອງຕ່າງໆ ເພື່ອຈະໄດ້ເຮັດຜົນງານໃໝ່. ແລະ ລ່າສຸດນີ້ກໍຄືໃນອາທິດທີ່ຜ່ານມານີ້ເອງເນາະ ສາວຊະລູນາກໍໄດ້ບິນໄປຮັບລາງວັນກິນນາລີທອງໃນສາຂາສິລະປິນດີເດັ່ນ 2019 ຢູ່ທີ່ປະເທດເພື່ອນບ້ານຂອງພວກເຮົາ ກໍຄືປະເທດໄທນັ້ນເອງ. ສືບເນື່ອງມາຈາກວ່າສາວຊະລູນານີ້ ຄືຜົນງານກ່ອນໜ້ານີ້ນີ້ ສາວຊະລູນາເພິ່ນເອີ້ນວ່າບໍ່ໄດ້ເອົາກຳໄລໃນການເຮັດເພງໃດໆ ເຈົ້າ ທຸກສິ່ງທຸກຢ່າງ ວ່າຈະເປັນເງິນຈາກສະປອນເຊີແດ່ ເອີ້ນວ່າທຸກຢ່າງເລີຍທີ່ໄດ້ມາ ເພິ່ນມອບເປັນການກຸສົນເບິດເລີຍ. ສົມກັບຕຳແໜ່ງນີ້ອີ່ຫຼີເນາະ. ເຊິ່ງວ່າທາງດ້ານຂອງດຸກດິກ ສຸກສະຫວັນ ນາມວົງຍົດເອງ ເພິ່ນກໍໄດ້ເດີນທາງໄປຮ່ວມງານນີ້ເຊັ່ນດຽວກັນ ກັບງານກິນນາລີທອງໃນຄັ້ງນີ້. ຈົນບໍ່ຈື່ເວີຍ ງາມແທ້ງາມວ່າ ປານ ເຈົ້າ ປານນາງຟ້າລົງມາອົງບິນ ເພິ່ນສົ່ງຮູບມາກຸ່ມແບບ ອັນຍັງຄິດຍັງ ອັນ ສົ່ງຮູບມາກຸ່ມຍັງວ່າຊິໃຫ້ນ້ອງໂຫຼດໄປປິ່ນຢູ່. ບໍ່ເປັນລະ ໃຫ້ຂອງຄຳພ້ອມເນາະ ເນາະ. ວ່າຊັ້ນຊະເນາະ. ຊຶ່ງວ່າກ່ອນທີ່ຈະໄດ້ຮັບລາງວັນນີ້ເປັນຈັ່ງໃດມາຈັ່ງໃດ ລວມໄປເຖິງຄວາມຮູ້ສຶກຂອງສາວຊະລູນານີ້ ຈະມີຈັ່ງໃດແດ່ທີ່ໄດ້ຮັບລາງວັນນີ້. ມື້ນີ້ເຮົາມີສະກຸບພິເສດມາຝາກທ່ານຜູ້ຊົມກັນ. ສະບາຍດີ. ຮູ້ສຶກຕື່ນເຕັ້ນ ແລະ ດີໃຈສຸດໆເລີຍເນາະ ທີ່ໄດ້ຮັບລາງວັນສິລະປິນຕົວຢ່າງດີເດັ່ນເນາະ ເປັນຄັ້ງແລກໃນຊີວິດຂອງລູນາເລີຍ. ນ້ຳຕາຊິໄຫຼ. ບໍ່ເຄີຍຄິດ ບໍ່ເຄີຍຝັນມາກ່ອນເລີຍເນາະ. ຕ້ອງຂອບໃຈຜູ້ໃຫຍ່ຫຼາຍໆຄົນເນາະ ທີ່ເຫັນສິ່ງທີ່ລູນາເຮັດໄປເພື່ອສັງຄົມເນາະ ແລ້ວກະຂອບໃຈຫຼາຍໆທີ່ໃຫ້ໂອກາດລູນາເນາະ. ລູນາຄິດວ່າການບໍລິຈາກເຄື່ອງຢູ່ພູຄູນ ລູນາຄິດວ່າລາງວັນນີ້ເນາະ ເປັນຂອງນ້ອງໆໝົດທຸກຄົນເດີ ນ້ອງໆອາສາໝົດທຸກຄົນເລີຍ ບໍ່ວ່າຈະເກົ່າຈະໃໝ່. ລູນາຂໍມອບລາງວັນນີ້ໃຫ້ນ້ອງໆທຸກຄົນເດີເອື້ອຍ ມອບໃຫ້ນ້ອງໆ. ຖ້າບໍ່ມີນ້ອງໆ ເອື້ອຍກະເຮັດບໍ່ໄດ້ ແລ້ວກະມາບໍ່ຮອດວັນນີ້. ທີ່ສຳຄັນນະ ຂອບໃຈໝູ່ເພື່ອນທຸກຄົນທາງເຟສບຸກເນາະ ທີ່ວ່າຊ່ວຍສົ່ງອຸປະກອນການຮຽນ ຫຼືວ່າສົມທົບທຶນຊ່ວຍເຫຼືອອີ່ຫຍັງຕ່າງໆເນາະ. ຖ້າວ່າຜູ້ໃດມີສ່ວນຮ່ວມທີ່ວ່າໂຄງການທີ່ລູນາຈັດຂຶ້ນມາເນາະ ນີ້ລາງວັນນີ້ເປັນຂອງທຸກຄົນເລີຍເນາະ. ໂດຍ ໃຈ.